ແມ່ ອັນນີ້ ນີ້ກໍຊິຊື້ໄປໝ່ອງດຽວກັນນັ້ນແຫຼະອ້າຍ. ໂອເຄ ບໍ່ເຫ່ຍແລ້ວເນາະ. ໄດ້ຢູ່ດອກນີ້ ມັນໜັກຢູ່ເນາະ. ພີ່ນ້ອງ ທາງໃນກໍເຕັມຢູ່ເນາະ ຍັດເປັນຍັດເລີຍຊຸດນີ້. ພັດລົມຢູ່ຮ້ານອ້າຍກໍມີເນາະ. ບໍ່ຮູ້ພີ່ນ້ອງເອີຍ ກໍເລີຍ ເພາະວ່າເຮົາໄດ້ໄປສັ່ງໄວ້ກ່ອນແລ້ວນະ ກໍເລີຍໄປເອົາຢູ່ຮ້ານເພິ່ນກ່ອນ. ເພິ່ນແລ້ວວ່າໜ້າຢາກຈະອຸດໜູນທາງອ້າຍເພິ່ນ ມີເສື້ອ ອັດແໜ້ນເລີຍພີ່ນ້ອງເອີຍ. ຄຸ້ມຄ່າຂະໜາດ ຍັດເປັນຍັດເນາະ. ໂພດໂພ. ໂອເຄ ໂອເຄ ເອົາເຂົ້າປ້າຍໄວ້ນີ້ເລີຍ ເຂົ້າ ເອົາເຂົ້າສອບໜຶ່ງອ້າຍ. ໂດຍ ໂອເຄ ໂອ້ ເນາະ. ຮະ ໂດຍ ບໍ່ເຫ່ຍແລ້ວວະເນາະ. ເຂົ້າບັກໜັກໜຶ່ງເນາະ ເຂົ້າບັກໜັກໜຶ່ງກະ ຖືວ່າເອົາໄວ້. ເອົາ ພີ່ນ້ອງເອີຍ ເປີດພາບມາອີກ ມື້ນີ້ກະຍັງໄປບໍ່ຮອດບ້ານນ້ອງສາຍຝົນ ພີ່ນ້ອງ ຍັງຢູ່ພີ້ເດີ ພີ່ນ້ອງເອີຍ ຍັງຢູ່ເຊໂນຄືເກົ່າຢູ່ ພີ່ນ້ອງເອີຍ ຍັງບໍ່ທັນໄດ້ຂຶ້ນໄປຮອດໄປເຖິງເນາະ. ກະຖືວ່າໃກ້ແລ້ວລະ ພີ່ນ້ອງເອີຍ ພໍດີວ່າຊື້ເຄື່ອງນັ້ນນີ້ແດ່ເນາະ ກະເລີຍ ເພື່ອໄປຮອດກະພຸ້ນແຫຼະ ປະມານຊ່ວງບ່າຍໆກວ່າໆພຸ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າມື້ນີ້ກະມາຄົນດຽວ ພີ່ນ້ອງເອີຍເນາະ ເພື່ອຊື້ເຄື່ອງຊື້ຂອງ ຕຽມນັ້ນຕຽມນີ້ແດ່ນະ ຫຼາຍຢ່າງຫຼາຍແນວ ໃນຮວດດຽວເລີຍ ພີ່ນ້ອງເອີຍເນາະ ລວບດຽວເລີຍ ແມ່ນຄົບເບິດທຸກສິ່ງທຸກຢ່າງ ພີ່ນ້ອງເອີຍເນາະ ໃນມື້ນີ້ເນາະ. ເອົາ ດຽວທາງບ່າວແສນກະພໍດີວ່າແວະມາເອົາເຄື່ອງເນາະ ທີ່ວ່າເຄີຍມາເອົາບິນໄວ້ຫັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ສະບາຍດີອ້າຍເດີ ໂດຍ ພໍດີມາເອົາເຄື່ອງທີ່ສັ່ງໄວ້ເນາະ ຕາມບິນມື້ນັ້ນແຫຼະອ້າຍເອີຍ. ໂດຍ ໃຫ້ທາງອ້າຍເພິ່ນຈັດໃຫ້ກ່ອນ ພີ່ນ້ອງເອີຍເນາະ. ມີ ໂອ້ ມີລາຍໃໝ່ພ້ອມບໍ່ນີ້ອ້າຍ? ຈະປ່ຽນບໍ່ ເນາະ? ໄດ້ມີລາຍໃໝ່ ລາຍສີເທົານີ້ງາມ ເທົາກໍມີເນາະ. ມີລາຍແດງພ້ອມເນາະ. ກະເອົາລາຍເກົ່າແຫຼະອ້າຍ ເພາະວ່າໄດ້ເລືອກໄວ້ແລ້ວຫັ້ນນະ. ທາງຜູ້ໃຫຍ່ເພິ່ນກໍເລືອກໄວ້ແລ້ວຫັ້ນນະ. ເອົາ ແຕ່ວ່າມັນກໍມີລາຍໃໝ່ນຳ ພີ່ນ້ອງເອີຍເນາະນີ້. ງາມໆ ພີ່ນ້ອງເອີຍ ມີຫຼາຍລາຍເນາະ. ແຕ່ວ່າລາຍທີ່ເຮົາເລືອກນີ້ເປັນລາຍສີແດງ ພີ່ນ້ອງເອີຍ ມັນອອກສີແດງໆ ເປັນສາດນ້ຳມັນ ພີ່ນ້ອງເອີຍເນາະ. ກໍໜຶ່ງເລີຍ ເອົາເປັນກໍເລີຍ ພີ່ນ້ອງເອີຍ ແລ້ວຈັ່ງໄປວັດໄປແທກໃສ່. ອໍ ຜ້າຫົ່ມນີ້ບໍ່? ເອົາສີຫຍັງນໍ ສີຟ້າ ສີຟ້າ ສີແດງ. ເອົາສີນີ້ກໍໄດ້ອ້າຍ. ກຳລັງມາເນາະອ້າຍເນາະ ເຄື່ອງນີ້ເນາະ. ເອົາສີຫຍັງເດ ເອົາສີນີ້ກໍໄດ້ ນີ້ສີ ໂດຍ ສາດໃຫຍ່ສອງສີ. ຖືວ່າມາມື້ນີ້ເຄື່ອງຫຼາຍມື້ນີ້ເນາະ ແຕ່ວ່າເຄື່ອງມັນກຳລັງເຂົ້ານີ້ ພີ່ນ້ອງເອີຍ. ໂອ້ ມີອັນແບບ ອັນນີ້ຈະເປັນແບບ ເຂົາເອີ້ນວ່າຫຍັງເກາະນີ້ນະ ຕຽງບໍ່? ຕຽງນອນເນາະ. ໂອ້ ຕຽງນອນ ແຕ່ວ່າມັນຂະໜາດນ້ອຍເນາະ ຂະໜາດແບບຕຽງນອນເດັ່ນເນາະ. ນອນເຢັນ ນອນ ນອນພັກຜ່ອນ ນອນເຢັນ ແບບພັບໄດ້ເນາະ. ພັບໄດ້ ພົກພາໄດ້ ເປັນສະປຣິງເນາະນີ້ ພົກພາສະດວກ. ໂອ້ ເຂົ້າທ່າຢູ່ເດ້ນີ້ ພີ່ນ້ອງເອີຍເນາະ. ອັນໜຶ່ງເທົ່າໃດນີ້ອ້າຍ? ຕົວນີ້ 520,000. ໂອ້ 520,000. ຕົວນີ້ລະ 1,100 ບາດ. ໂອ້ ຕົວນີ້ 1,100 ຕົວນີ້ນະ. ໂອ້ ເພາະມັນເປັນອັນ ມັນມີທີ່ນອນນຳເນາະ. ຕົວນີ້ 1,000 ບາດ ພີ່ນ້ອງເອີຍ ຕົວນີ້ 1,000 ບາດ ຕົວນີ້ 500,000. ນີ້ ເຄື່ອງຢູ່ເຄື່ອງນອນເພິ່ນ ພັດຫຼອກພັດລົມກໍມີຄົບເບິດ ພີ່ນ້ອງເອີຍເນາະ. ໂອ້ ໂດຍ ນີ້ ເຄື່ອງ ຫ້ອງຢູ່ຫ້ອງນອນເນາະ ຜູ້ໃດຕ້ອງການກະຖືວ່າມາເອົາຮ້ານເພິ່ນໄດ້ ເຄື່ອງຢູ່ເຄື່ອງນອນຄົບເບິດເລີຍພີ່ນ້ອງເອີຍເນາະ. ນີ້ ຜ້າຫົ່ມຜ້າແພ ຜ້າປູທີ່ຢູ່ທີ່ນອນເນາະ ກະຕິກນ້ຳກະມີ. ໂອ້ ກະຕິກນ້ຳແບບນ້ຳກ້ອນເນາະ ໃສ່ນ້ຳກ້ອນໂດຍສະເພາະເລີຍ. ທົນພີ່ນ້ອງເອີຍ. ຜ້າຫົ່ມທີ່ຢູ່ທີ່ນອນ ມີຄົບເບິດເລີຍພີ່ນ້ອງເອີຍ. ດຽວທາງອ້າຍເພິ່ນຈັດໃຫ້ກ່ອນເນາະ. ນີ້ເສື່ອປູນອນໂຕນີ້ພີ່ນ້ອງເອີຍ. ໂຕນີ້ຜ້າເຊັດເທົ້າເນາະ ເປັນມຸ້ງ. ໂອ້ ມີຄົບເບິດເລີຍ ກ່ຽວກັບເຄື່ອງເຮືອນເຄື່ອງຊານເນາະ. ມີຄົບເບິດພີ່ນ້ອງເອີຍ. ມັນມີຈັກແມັດອ້າຍ ກ້ອນໜຶ່ງ? ກ້ອນໜຶ່ງ ເຂົາ ຕາມເຂົາຂຽນໄວ້ 30 ແມັດ. ໂອ້ ກ້ອນໜຶ່ງມັນມີຢູ່ 30 ແມັດພີ່ນ້ອງເອີຍເນາະ. ກ້ອນໜຶ່ງ 500,000 ບໍ່? ໂດຍ. ກ້ອນໜຶ່ງ 500,000 ກ້ອນໜຶ່ງ 500,000 ພີ່ນ້ອງເອີຍເນາະ. ລາຍນີ້ກໍງາມເດ້ນີ້ ລາຍໄມ້ກໍມີນີ້ ລາຍນີ້ເນາະ. ແຕ່ວ່າເຮົາເລືອກໄວ້ແລ້ວພີ່ນ້ອງເອີຍ ເຂົາວ່າ ແຕ່ວ່າລາຍນີ້ກໍງາມ ເປັນລາຍໄມ້. ເພາະວ່າມາມື້ນັ້ນນະ ລາຍໄມ້ຍັງບໍ່ທັນໄດ້ມາ. ແຕ່ວ່ານີ້ກະ ປ່ຽນໄດ້ ປ່ຽນໄດ້ ປ່ຽນໄດ້ບໍ່? ໄດ້ຢູ່ ແຕ່ວ່າໄດ້ຄຸຍກັບຜູ້ໃຫຍ່ເພິ່ນໄວ້ແລ້ວນະ ຢ້ານເພິ່ນບໍ່ປ່ຽນນຳ. ແມ່ນໆ ຢ້ານເພິ່ນບໍ່ຖືກໃຈ ເພາະວ່າເຮົາກໍໄດ້ເລືອກກັບເພິ່ນໄວ້ແລ້ວນະ. ຮະ? ອໍ ຊິເຂົ້າມານີ້ ອໍ ຊິເຂົ້ານີ້ບໍ່? ດຽວເອົາເຄື່ອງຂຶ້ນ ດຽວເອົາເຄື່ອງ ດຽວເອົາເຄື່ອງຂຶ້ນກ່ອນແປັບໜຶ່ງພີ່ນ້ອງເອີຍເນາະ. ດຽວໃຫ້ເພິ່ນເອົາເຄື່ອງຂຶ້ນໃຫ້ກ່ອນ. ໄດ້ບໍ່ໄດ້ອ້າຍ? ສອດເຂົ້າໄປໄດ້ນີ້ກໍໄດ້ ລົມບໍ່? ຫຼືວ່າຂ້າງໆ ມື້ນີ້ກໍໄດ້ນີ້. ຂ້າງມື້ນີ້ກໍໄດ້. ເທີນຂຶ້ນ ເທີນຂຶ້ນຕົວນັ້ນເນາະ. ຊັດຂຶ້ນເທິງພຸ້ນກໍໄດ້. ອຶບ ມີຂີ້ຝຸ່ນແນ່ລົດກະ. ຕຽງນີ້ກໍເອົາຂຶ້ນໄວ້ສອງມື້ແລ້ວ ຍັງບໍ່ໄດ້ເອົາລົງຢູ່. ແມ່ນ ອັນນີ້ ນີ້ກໍຊິຊື້ໄປໝ່ອງດຽວກັນນັ້ນແຫຼະອ້າຍ. ອຶບ ໂອເຄ ບໍ່ເຫ່ຍແລ້ວເນາະ. ໄດ້ຢູ່ດອກນີ້ ມັນໜັກຢູ່ເນາະ. ໂອເຄ ຕົວນີ້ເອົາໄວ້ໃນເລີຍກໍໄດ້. ພີ່ນ້ອງ ທາງໃນກໍເຕັມຢູ່ເນາະ ຍັດເປັນຍັດເລີຍຊຸດນີ້. ພັດລົມຢູ່ທາງໃນກໍມີເນາະ. ບໍ່ຮູ້ພີ່ນ້ອງເອີຍ ກໍເລີຍ ເພາະວ່າເຮົາໄດ້ໄປສັ່ງໄວ້ກ່ອນແລ້ວນະ ກໍເລີຍໄປເອົາຢູ່ຮ້ານເພິ່ນກ່ອນ. ເພິ່ນແລ້ວວ່າໜ້າຢາກຈະອຸດໜູນທາງອ້າຍເພິ່ນ. ມີເສື່ອ ອັດແໜ້ນເລີຍພີ່ນ້ອງເອີຍ. ຄຸ້ມຄ່າຂະໜາດ ຍັດເປັນຍັດເນາະ. ໂພດໂພ. ໂອເຄ ໂອເຄ ພໍດີ 1,270,000 ເນາະ. ເອົາ ພີ່ນ້ອງເອີຍເນາະ ຕາມບິນນີ້ເລີຍພີ່ນ້ອງເອີຍ 1,270,000 ຕາມທີ່ເຮົາເອົາລາຍການໄວ້ມື້ນັ້ນເນາະ. ຕອນນີ້ກໍເອົາຂຶ້ນລົດເຕັມເປັນທີ່ຮຽບຮ້ອຍ. 30,000 ກີບ. ໂອເຄ ຂອບໃຈ ໂດຍ ອ້າຍ ຂອບໃຈຫຼາຍໆເດີ. ພໍດີເຕັມພີ່ນ້ອງເອີຍເນາະ. ຄົນລົດເພິ່ນລໍເຂົ້າຢູ່ແປັບໜຶ່ງ. ພີ່ນ້ອງເອີຍເນາະ. ທາງໃນກໍອັດເຕັມເລີຍພີ່ນ້ອງເອີຍເນາະ ຈົນບໍ່ມີໝ່ອງ ໂອ້ ເຕັມ ອັດເປັນອັດ ເຕັມເປັນເຕັມລຸ້ນນີ້. ເອົາເຂົ້າຕໍ່ອີກພີ່ນ້ອງເອີຍ ເອົາເຂົ້າປາດໄວ້ນີ້ເລີຍ ເຂົ້ານີ້ ເອົາເຂົ້າສອບໜຶ່ງອ້າຍ. ໂດຍ ຂຶ້ນເທິງເລີຍ ໂດຍ. ນີ້ແຫຼະຮ້ານປະຈຳພີ່ນ້ອງເອີຍເນາະ ມີຫຍັງກໍແມ່ນມາເອົາຢູ່ນີ້ເລີຍກ່ອນເລີຍ ບໍ່ມີເງິນກໍມາເອົາກ່ອນໄດ້ພີ່ນ້ອງເອີຍ ຄະແນນວ່າມາຈ່າຍເພິ່ນທີຫຼັງເນາະ. ຮ້ານຂາປະຈຳເນາະ ເຄີຍມາເອົາເຂົ້າຢູ່ຮ້ານເພິ່ນປະຈຳພີ່ນ້ອງເອີຍ ໃຫ້ເພິ່ນເທີນຂຶ້ນເທິງຕຽງນີ້ເລີຍ ຄືຊິໄດ້ຢູ່ເນາະ ເພາະວ່າທາງໃນເຮົາກໍເຕັມແລ້ວ. ເພິ່ນອັດຂຶ້ນເທິງນີ້ເລີຍ ເທິງເທິງນີ້ເລີຍເດີ. ໂອເຄ ກໍຄືທາງເຂົາ ເອົາເຂົ້າໄວ້ໃນພຸ້ນກໍໄດ້. ໂອ້ ເນາະ ຮະ ໂດຍ ບໍ່ເຫ່ຍລະວະເນາະ ເຂົ້າບັກໜັກໜຶ່ງເນາະ ເຂົ້າບັກໜັກໜຶ່ງກະ ຫຼືວ່າເອົາໄວ້ແອບໄວ້ແຈພຸ້ນບໍ່? ຊຸບລົງໄດ້ບໍ່? ຊຸບລົງໄດ້ບໍ່? ບໍ່ ຖ້າວ່າ ບໍ່ເປັນຫຍັງບໍ່? ຊິຂາດ ບໍ່? ເພາະວ່າເຂົ້າມັນໜັກຢູ່ເນາະ. ເຕັງ ເຕັງຕຽງເລີຍ. ໂອເຄ ໂອເຄ ເທົ່າໃດ ໂອເຄອ້າຍ ຂອບໃຈຫຼາຍໆເດີ ໂດຍ ໂດຍ. ໄປພີ່ນ້ອງເອີຍເນາະ ຖືວ່າເອົາເຂົ້າຂຶ້ນເທິງນີ້ເປັນທີ່ຮຽບຮ້ອຍແລ້ວເນາະ ຈ່າຍເງິນເພິ່ນເປັນທີ່ຮຽບຮ້ອຍແລ້ວ ພໍດີ 680,000 ພີ່ນ້ອງເອີຍເນາະ ພໍດີເອົາຂຶ້ນໄວ້ເທິງນີ້ເລີຍ ໂທ້ ເນາະ ອັດເປັນອັດເລີຍມື້ນີ້ພີ່ນ້ອງເອີຍ ໄປຊະເນາະ. ພໍດີວ່າເຮົາຊື້ເຄື່ອງຊື້ຂອງ ໂທ້ ນີ້ທາງໃນກະ ອັນນີ້ກະສອງແພັກພີ່ນ້ອງເອີຍເນາະ ເຕັມ ເຕັມເຄື່ອງໄປນອນ ໂອ້ ກະຍັງໃຊ້ໄດ້ຢູ່ເຄື່ອງກະພີ່ນ້ອງເອີຍເນາະ ຄັນມີເຄື່ອງອີກກະຍັງໃຊ້ໄດ້ຢູ່ເນາະ. ເອົາ ໂອເຄ ບັດນີ້ພີ່ນ້ອງເອີຍເນາະ ກ່ອນອື່ນເບິດກະຂອບບຸນຂອບຄຸນທາງແມ່ເພັດຫຼາຍໆເດີເນາະ ທີ່ມອບໝາຍງານໃຫ້ເນາະ. ມື້ນີ້ກະທາງບ່າວແສນແມ່ນຊື້ເຄື່ອງຊື້ຂອງ ຕຽມຂຶ້ນເຮືອນໃໝ່ນ້ອງສາຍຝົນພີ່ນ້ອງເອີຍເນາະ ມີຫຼາຍຢ່າງຫຼາຍແນວ ຊີ້ນໝູ 7 ໂລພີ່ນ້ອງເອີຍ ບ່າວແສນຊື້ເນາະ ຊີ້ນໝູ 7 ກິໂລ ແລ້ວກະຊື້ຜັກຊື້ໝີ່ນຳແດ່ເນາະ ແນວຢູ່ແນວກິນ ຕຽມຂຶ້ນໄປພີ່ນ້ອງເອີຍ ນ້ຳສົ້ມນ້ຳຫວານກະຫຼາຍພໍສົມຄວນຢູ່ເນາະ. ພີ່ນ້ອງເອີຍ ກະຂອບຄຸນຂອບຄຸນທາງແມ່ເພິ່ນຫຼາຍໆ ທີ່ວ່າຈັດແຈງໃຫ້ເນາະ ກະເຕັມພໍສົມຄວນຢູ່ພີ່ນ້ອງເອີຍ ເຄື່ອງເຮົາມື້ນີ້ກະໄດ້ເນາະ. ມີແຕ່ວ່າເບິ່ງບັນຍາກາດນຳກັນມື້ອື່ນເນາະພີ່ນ້ອງເອີຍ ວ່າຊິເປັນແນວໃດຫັ້ນນະ ວ່າຊິບັນຍາກາດຊິເປັນຈັ່ງໃດເນາະ. ເຮົາກໍເດີນທາງກັນໄປຄົນດຽວມື້ນີ້ກະເນາະ ໄປພໍ້ກັນຢູ່ເຮືອນຊານຂອງທາງລຸງຈວຍພຸ້ນແຫຼະ ບັດນີ້ພີ່ນ້ອງເອີຍເນາະ. ທາງບ່າວແສນກຳລັງເດີນທາງຂຶ້ນໄປ ໄປພີ່ນ້ອງເອີຍເນາະ. ໄປ ດຽວຖ່າຍບັນຍາກາດທາງໃຫ້ພີ່ໃຫ້ນ້ອງເບິ່ງນຳກັນເລັກໆນ້ອຍໆຊະກ່ອນເນາະ. ລົດກໍຫຼາຍໆ ອາກາດກໍຮ້ອນມື້ນີ້ 38 ອົງສາພີ່ນ້ອງເອີຍເນາະ ນີ້ 38 ອົງສາ ຮ້ອນເອົາພໍສົມຄວນ. ໄປ ເຮົາກໍຊິຂຶ້ນ ເພື່ອຂຶ້ນໄປຮອດກໍປະມານຊ່ວງບ່າຍນະພີ່ນ້ອງ ຕອນນີ້ກໍທ່ຽງນີ້ເນາະ ເພື່ອເຮົາແວະຊື້ເຄື່ອງຊື້ຂອງນັ້ນນີ້ແດ່ ແລ້ວກະພໍດີ ອັນ ເວລາກະພໍດີບ່າຍໂມງພີ່ນ້ອງເອີຍເນາະ ເວລາກະບ່າຍໂມງປາຍ ເອີຍ 12 ໂມງ 16 ນາທີ ເພື່ອຂຶ້ນໄປຮອດກະປະມານ 2 ໂມງເນາະ ເພື່ອແວະກິນເຂົ້າກິນນ້ຳນຳແດ່ພີ່ນ້ອງເອີຍ. ເອົາ ຈັ່ງໃດກະທ່ານໃດທີ່ວ່າເຂົ້າມາເບິ່ງມາຊົມ ກະເປັນກຳລັງແຮງໃຈໃຫ້ທາງບ່າວແສນແດ່ເດີພີ່ນ້ອງເດີເນາະ. ກະຝາກພີ່ຝາກນ້ອງກົດໄລກົດແຊກົດຕິດຕາມເປັນກຳລັງແຮງໃຈໃຫ້ແດ່ພີ່ນ້ອງເອີຍ. ກະຊື້ຫຼາຍຢ່າງຫຼາຍແນວຢູ່ມື້ນີ້ກິນກັນເນາະ ອາດຊິໄລ່ມາກໍຫຼາຍຢູ່ເດ້ພີ່ນ້ອງເອີຍເນາະ. ນ້ຳຖືໃນຜູ້ໃດເບິ່ງນຳກັນອີກກ່ອນວ່າເປັນແນວໃດ ຖ້າເບິ່ງລຸງໂຈອີກກ່ອນເນາະ ເພິ່ນຫາຄູ່ຫາຄົນຫຼາຍຢູ່ບໍ່ ຫຼືວ່າແນວໃດເນາະ. ວ່າເພິ່ນເຜີຍເພິ່ນກໍຄືຊິບໍ່ຮູ້ຫັ້ນແຫຼະພີ່ນ້ອງເນາະ ຕອນແລກນະເວົ້າ ຄຸຍກັນກັບທາງບ່າວບຸນເຜີຍເພິ່ນນະວ່າ ວິດວັນທີ 10 ຂຶ້ນໄປ ຈັ່ງຊິຫາມື້ຂຶ້ນເຮືອນອັນນ້ອງສາຍຝົນວ່າຊັ້ນນະ. ວັນນີ້ທາງແມ່ເພັດເພິ່ນກໍວ່າຢາກໃຫ້ຂຶ້ນໄວໆວ່າຊັ້ນນະ ພີ່ນ້ອງເອີຍເນາະ, ຢາກໃຫ້ໄດ້ຢູ່ໄດ້ນອນໄວໆ ກໍເລີຍ ເອົ້າ ພີ່ນ້ອງເອີຍ ຈັດໄປເລີຍມື້ນີ້ເນາະ. ວັນທີ 7 ກໍຍັງທັນຢູ່ຫັ້ນນະພີ່ນ້ອງ. ເພາະວ່າເຮືອນນ້ອງເຕ້ຍກໍວັນທີ 14 ພຸ້ນນະ, ມື້ນີ້ເຮົາກໍຍັງກະຕຽມທັນຢູ່ຫັ້ນນະພີ່ນ້ອງເອີຍເນາະ. ໄປ ຊະ ຈັ່ງໃດກໍລໍເບິ່ງລໍຊົມນຳກັນໃໝ່ພີ່ນ້ອງເອີຍ. ທາງບ່າວແສນກໍຊິໄດ້ຂໍໂຕຈົບຄລິບໄວ້ສ່ຳນີ້ເນາະ. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນທີ່ຕິດຕາມມາໂດຍຕະຫຼອດເນາະ, ເບິ່ງຊົມ ແລ້ວກະບໍ່ກົດຂ້າມໂຄສະນາ. ໂອ້ຍ ໝາກທຸລຽນກໍມີລະບາດນີ້ພີ່ນ້ອງເອີຍ, ໝາກທຸລຽນເຂົາເຈົ້າກໍເລີ່ມມາຂາຍລະບາດນີ້. ໂອ້ ໝາກໜຶ່ງກໍໜັກເຕີບຢູ່ເດ້ເນາະ ໝາກທຸລຽນນີ້ກໍໄດ້ ແພງພີ່ນ້ອງເອີຍເນາະ. ປີນີ້ຈັກຊິໄດ້ກິນຫຼືບໍ່ບຸນີ້ ປີນີ້ເນາະ. ປີກາຍນີ້ກໍພໍໄດ້ກິນນຳພະອາຈານເພິ່ນຊື້ສູ່ກິນພີ່ນ້ອງເອີຍ, ລະໝາກໜຶ່ງເປັນພັນກວ່າບາດເນາະ. ໂອ້ຍ ຍອມແຫຼະພີ່ນ້ອງເອີຍເນາະ. ປີນີ້ຈັກຈັ່ງໃດແລ້ວປີນີ້ເນາະ. ເອົາແຫຼະ ຖ້າເບິ່ງນຳກັນພີ່ນ້ອງເອີຍ ເປັນຈັ່ງໃດກະ ໄປ ລ່ຳລາໄປກ່ອນ ເວົ້າຫຼາຍໃຫ້ຍືດຍາວພີ່ນ້ອງເອີຍເນາະ. ສະບາຍດີເດີ ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ.